ະບາຍດີ, ຂ້ອຍຊື່ ສັນຕິ ທຳມະວົງ. ປັດຈຸບັນແມ່ນເຮັດວຽກຢູ່ບໍລິສັດບົວລະພາ. ການລົງພາກສະໜາມເນາະ ຄືຢູ່ໃນຫ້ອງຮຽນເຮົາຈະຮຽນທິດສະດີເປັນ ບາງເທື່ອຮຽນທິດສະດີຫຼາຍມັນກໍໜ້າເບື່ອ ແລ້ວລົງອອກໄປພາກສະໜາມ ໄດ້ເຫັນປ່າ ໄດ້ເຫັນ ໄດ້ປະຕິບັດຕົວຈິງ ອັນນັ້ນຄືຕົວນັ້ນຈະມ່ວນຫຼາຍກວ່າເນາະ ແລ້ວກໍໄດ້ຄວາມຮູ້ຫຼາຍກວ່າທິດສະດີອີກ ສຳລັບເຮົາເດ້. ຕອນເຂົ້າມາ ເຂົ້າໂຄງການເນາະ ເຂົ້າຮ່ວມໂຄງການກໍຄືອາດຳໄດ້ເຂົ້າຮ່ວມຕອນເຮັດໄມ້ອັດ ອາດຳໄດ້ສອນ ໄດ້ອັນ ການເຮັດໄມ້ອັດວ່າ ຕົວນັ້ນເປັນແນວນີ້ ເຮັດແນວໃດ ຂັ້ນຕອນການປູກາວວ່າຊີ້ ມັນມີ ໄດ້ຄວາມຮູ້ຫຼາຍ ໄດ້ຫຼາຍຢ່າງ ເປັນພື້ນຖານໃຫ້ການເຂົ້າມາເຮັດວຽກຕົວນີ້ໄດ້ເນາະ. ຕື່ນເຕັ້ນ ແລ້ວກະດີໃຈທີ່ວ່າມີໂຄງການແບບນັ້ນເຂົ້າມາໃນໂຮງຮຽນ ເພາະວ່າຈະໄດ້ສ້າງອັນຫຍັງກໍ ໄດ້ໃຫ້ໂອກາດນັກສຶກສາໄດ້ຮຽນຮູ້ກ່ຽວກັບການເຮັດ ວິທີການເຮັດວຽກ ຫຼືວ່າເຮັດພາກປະຕິບັດຕົວຈິງ. ຮູ້ສຶກດີ ແລ້ວກະແບບວ່າເນາະ ເຮົາຈົບປ່າໄມ້ ແລ້ວກະດີໃຈຫັ້ນແຫຼະທີ່ໄດ້ເຮັດກ່ຽວກັບສາຍຕົວເອງຮຽນ ແລ້ວກະຖືກກັບຕົວເອງຖະໜັດແດ່ ມ່ວນຢູ່. ມ່ວນເນາະ ເພາະວ່າເຫັນພະນັກງານຫຼາຍຄົນເນາະ ບໍ່ໄດ້ຢູ່ຜູ້ດຽວ ແລ້ວກະແຕ່ລະມື້ມີແນວທ້າທາຍໃຫ້ເຮັດຕະຫຼອດຫັ້ນນະ ແລ້ວມັນມີໄດ້ຄຸມພະນັກງານ ໄດ້ເບິ່ງໄມ້ ໄດ້ວາງແຜນອີ່ຫຍັງຕ່າງໆ. ຄືດຽວນີ້ປັດຈຸບັນນີ້ນ້ອງຢາກມີທຸລະກິດເປັນຂອງຕົວເອງ ກ່ຽວກັບໄມ້ນີ້ແຫຼະ ບາງທີຄັນເປັນໄປໄດ້ກໍຢາກກ່ຽວກັບຂາຍໄມ້ບໍ່ຊີ້ລະ ຄັນວ່າເປັນໄປບໍ່ໄດ້ກໍອາດຈະເຮັດເປັນທຸລະກິດຂະໜາດນ້ອຍ ມີຟາມບໍ່ຫຍັງປະມານນີ້. ຖ້າຫາກວ່ານ້ອງນັກຮຽນທີ່ຫາກະຮຽນຈົບ ມ.7 ໃໝ່ໆເນາະ ຍັງບໍ່ຮູ້ວ່າຊິຮຽນສາຂາໃດ ກໍຢາກໃຫ້ມາລອງຮຽນຄະນະປ່າໄມ້ນີ້ເບິ່ງ. ມັນມີຫຼາຍສາຂາໃຫ້ເລືອກຮຽນ ບໍ່ວ່າຈະເປັນການອະນຸລັກສັດປ່າ ອະນຸລັກປ່າໄມ້ ຫຼືວ່າການປູກ ການນຳໃຊ້ໄມ້ໃຫ້ເກີດຜົນປະໂຫຍດ. ເພາະວ່າຮຽນໃນຈຸດນີ້ ມັນດີຫຼາຍຢ່າງ ກໍຄືເຮົາໄດ້ໃຊ້ໄມ້ ຄືທີ່ວ່ານັ້ນນະ ຕົ້ນໄມ້ເນາະ ຫຼືວ່າໄມ້ນີ້ ເຮົາຢູ່ໃນຊີວິດປະຈຳວັນເຮົາລ້ວນແລ້ວແຕ່ມີໄມ້ຊີ້ນະ. ກໍຢາກໃຫ້ນ້ອງໆມາລອງຮຽນເບິ່ງ ຮຽນໄປແລ້ວກໍຈະມ່ວນໄປນຳກັບເພິ່ນ. ຮຽນຈົບປຶບ ບໍລິສັດ ຄືຍົກຕົວຢ່າງບໍລິສັດບົວລະພານີ້ແຫຼະ ເຂົາເຈົ້າກະເປີດຮັບເອົາພະນັກງານທີ່ຮຽນຈົບສາຂາໂຕຄະນະປ່າໄມ້ ແລ້ວກະມີວຽກຮອງຮັບຫຼາຍໆຢ່າງ ຄືກໍລະນີທີ່ຮຽນສາຂາຈັດສັນປ່າຫຍັງ ບໍລິສັດເຮົາກໍມີຄືກັນ ບໍລິສັດມີການປູກຝັງ ແລ້ວກະການຈັດສັນທີ່ດິນອີ່ຫຍັງຕ່າງໆກໍມີ ແລ້ວມີວຽກຮອງຮັບໄດ້ຢູ່ຫຼາຍໆຈຸດນະ. ຄົນຜູ້ຊາຍເຂົາເຈົ້າ ເອົ້າ ເປັນຫຍັງຄືຮຽນຄະນະປ່າ ຄືຮຽນປ່າໄມ້ ໄດ້ຍົກໄມ້ຍົກຕອກອີ່ຫຍັງ ມັນຊິໄຫວບໍ່? ແຕ່ວ່າມັນວຽກເບົາມັນກໍມີເນາະ ລະວຽກໜັກວ່າຜູ້ຍິງຈະເຮັດບໍ່ໄດ້ ຜູ້ຍິງກໍເຮັດໄດ້ຄືກັນ ທຽບເທົ່າກັບຜູ້ຊາຍຄືກັນ. ບາງເທື່ອຜູ້ຊາຍກໍອາດຈະເຮັດບໍ່ໄດ້ລະອຽດຕາມ ອີ່ຫຍັງເກາະ ບໍ່ໄດ້ລະອຽດຄືກັບຜູ້ຍິງເນາະ ຜູ້ຍິງເຮົາລະອຽດກວ່ານະ. ກໍຄືນີ້ລະ ເວລາເຮັດໄມ້ອັດນີ້ຄືກັນ ເປັນຫຍັງບໍລິສັດຈຶ່ງເລືອກເອົາຜູ້ຍິງຫຼາຍກວ່າຜູ້ຊາຍ ກໍຄືໜຶ່ງມີຄວາມລະອຽດ ແລ້ວກໍສອງມາມີຄວາມອົດທົນຫຼາຍກວ່າ. ແຕ່ເວລາຮຽນຄະນະປ່າໄມ້ບໍ່ຕ້ອງຢ້ານວ່າ ມັນຕ້ອງມີແຕ່ຜູ້ຊາຍຮຽນ ຜູ້ຍິງກໍສາມາດຮຽນໄດ້ ແລ້ວກະເຮັດວຽກຄືກັນ ບໍ່ແມ່ນແຕ່ວ່າຜູ້ຊາຍທີ່ສາມາດຮຽນກ່ຽວກັບໄມ້ ເຮັດວຽກກ່ຽວກັບໄມ້ໄດ້ ຜູ້ຍິງກໍເຮັດວຽກໄດ້ຄືກັນ. ມັນບໍ່ຕ້ອງຄິດວ່າ ອັນຜູ້ຍິງມັນຈະດ້ອຍກວ່າຜູ້ຊາຍ. ຄັນວ່າຮຽນຈົບມາໃໝ່ໆເນາະ ບໍ່ຄິດວ່າຕົວເອງຊິໄດ້ມາເຮັດວຽກໃນຕຳແໜ່ງສູງປານນີ້ຫັ້ນນະ. ແບບຈົບປຶບ ອາດຈະເປັນພະນັກງານທົ່ວໄປທຳມະດາຊີ້ບໍ. ແຕ່ອັນນີ້ ຕ ຕ້ອງໄດ້ຂອບໃຈບໍລິສັດບົວລະພາ ຂອບໃຈອາດຳທີ່ໃຫ້ໂອກາດໄດ້ມາເປີດໂອກາດໃຫ້ຜູ້ທີ່ຈົບໃໝ່ ແລະ ໄດ້ເປັນເຖິງຊຸບເປີເລີຍ. ແລະ ອັນນີ້ກໍຈະພັດທະນາ ແລະ ໃຫ້ຮຽນຮູ້ ແລະ ກະຊິພັດທະນາຕົວເອງໃຫ້ດີຂຶ້ນເລື້ອຍໆ ໃຫ້ສົມກັບທີ່ເຂົາເຈົ້າໃຫ້ໂອກາດເຮົາຊີ້ເນາະ.